ຕັ້ງເສົານັ້ນແຫຼະພີ່ນ້ອງ. ທາງພື້ນນີ້ກະຍັງບໍ່ໄດ້ເທ ເພາະວ່າເຮົາຍັງບໍ່ມີງົບປະມານຊິມາເທພື້ນພີ່ນ້ອງເນາະ ເພາະວ່າງົບປະມານເຮົາມັນພໍແຕ່ສ່ຳນີ້ ເລື່ອງພື້ນ ເລື່ອງເທພື້ນເທຫຍັງ ເຮົາກະຍັງບໍ່ມີງົບປະມານ ເຮົາກະໄວ້ກ່ອນພີ່ນ້ອງເນາະ. ທາງໝົດເຈົ້າກະໄວ້ກ່ອນນະພີ່ນ້ອງ ເພາະວ່າເຮົາກະຍັງຊິເວົ້າວ່າ ແລ້ວທຸກຢ່າງກະບໍ່ ເຮົາກະເອົາແຄ່ຕັ້ງເສົາ ມຸງຫຼັງຄາ ໃຫ້ມັນເປັນແບບວ່າໄດ້ມຸງຫັ້ນນະພີ່ນ້ອງ. ເລື່ອງເທພື້ນເທຫຍັງນີ້ ເຮົາກະລໍໄວ້ກ່ອນລະ ແຕ່ວ່າບໍ່ຮູ້ວ່າມື້ໃດວັນໃດ ເຮົາຍັງບໍ່ມີ ເຮົາມີມື້ໃດເຮົາກໍເຮັດມື້ນັ້ນພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍຢູ່ທີ່ເຮືອນບ່າວຈ່ອຍຄືເກົ່າພີ່ນ້ອງເນາະ. ກະມື້ນີ້ກໍມີເລື່ອງຊິມາແຈ້ງ FC ເນາະພີ່ນ້ອງເນາະ. ກະທາງບ່າວຈ່ອຍນີ້ກະໄດ້ສັ່ງເຄື່ອງສັ່ງຂອງມາເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະຖືວ່າເສົາມາແລ້ວພີ່ນ້ອງ ທີ່ບ່າວຈ່ອຍນັ່ງຫ້າຕົ້ນເນາະ. ກະເລື່ອງເສົາເຮືອນບ່າວຈ່ອຍນັ້ນແຫຼະພີ່ນ້ອງ ປະເດັນທີ່ວ່າບ່າວຈ່ອຍຊິອອກມາເວົ້າພີ່ນ້ອງເນາະ. ກະໄດ້ສັ່ງເສົາມາເປັນທີ່ຮຽບຮ້ອຍເນາະ ກະເພິ່ງຈະມາໃໝ່ໆ ສົດໆ ຮ້ອນໆ ເລີຍພີ່ນ້ອງ ໃນມື້ນີ້ແຫຼະພີ່ນ້ອງເນາະ. ເພາະວ່າມື້ນີ້ບ່າວຈ່ອຍກໍບໍ່ໄດ້ຢູ່ຕອນເພິ່ນມາສົ່ງພີ່ນ້ອງເນາະ ກໍເລີຍແບບເພິ່ນມາສົ່ງ ບອກເພິ່ນເນາະ ເພິ່ນໂທມາ ເພາະວ່າບ່າວຈ່ອຍໄປຂ້າງນອກ ຖ່າຍຄລິບຢູ່ຂ້າງນອກຫັ້ນນະພີ່ນ້ອງເນາະ. ມື້ນີ້ກໍເລີຍເສົາມາເປັນທີ່ຮຽບຮ້ອຍ ກໍດີໃຈພີ່ນ້ອງເນາະ. ກໍມາທີລະຢ່າງນັ້ນແຫຼະພີ່ນ້ອງເນາະ ກໍເຫຼືອແຕ່ວ່າເຮົາກໍຫາມື້ຫາຍາມເອົາ ແລ້ວກໍຊິຕັ້ງຄືນພີ່ນ້ອງເນາະ. ກໍຊິໄດ້ຫາວັນ ແລະ ເວລາເນາະ ທີ່ວ່າດີ ເຮົາກໍຊິມາຈັດ ແລ້ວກໍມາຕັ້ງຂຶ້ນຫັ້ນນະພີ່ນ້ອງເນາະ. ຫາໝູ່ຫາເພື່ອນມາ ແບບວ່າມາຕັ້ງເສົາຂຶ້ນ ຍົກຂຶ້ນໄວ້ກ່ອນຫັ້ນນະພີ່ນ້ອງເນາະ. ຫຼືວ່າຈັ່ງໃດກະລໍອີກເນາະ ວ່າມັນຊິເປັນຈັ່ງໃດ ມັນຊິອອກມາຈັ່ງໃດເນາະ ກະຕ້ອງມາລຸ້ນນຳກັນພີ່ນ້ອງເອີຍເນາະ. ທາງແມ່ໆ FC ຫຼາຍໆທ່ານກະຄອມເມັນມາ ຢູ່ກະດີໃຈນຳຫຼາຍ ກະຂອບບຸນຂອບຄຸນນຳເນາະພີ່ນ້ອງ. ກະທາງບ່າວຈ່ອຍນີ້ກະຊິໄດ້ມຸງຫຼັງຄາຊື່ໆ ແລ້ວກະຕັ້ງເສົານັ້ນແຫຼະພີ່ນ້ອງ. ທາງພື້ນນີ້ກະຍັງບໍ່ໄດ້ເທ ເພາະວ່າເຮົາຍັງບໍ່ມີງົບປະມານຊິມາເທພື້ນພີ່ນ້ອງເນາະ ເພາະວ່າງົບປະມານເຮົາມັນພໍແຕ່ສ່ຳນີ້ ເລື່ອງພື້ນ ເລື່ອງເທພື້ນເທຫຍັງ ເຮົາກະຍັງບໍ່ມີງົບປະມານ ເຮົາກະໄວ້ກ່ອນພີ່ນ້ອງເນາະ. ທາງໝົດເຈົ້າກະໄວ້ກ່ອນນະພີ່ນ້ອງ ເພາະວ່າເຮົາກະຍັງຊິເວົ້າວ່າ ແລ້ວທຸກຢ່າງກະບໍ່ ເຮົາກະເອົາແຄ່ຕັ້ງເສົາ ມຸງຫຼັງຄາ ໃຫ້ມັນເປັນແບບວ່າໄດ້ມຸງຫັ້ນນະພີ່ນ້ອງ. ເລື່ອງເທພື້ນເທຫຍັງນີ້ ເຮົາກະລໍໄວ້ກ່ອນລະ ແຕ່ວ່າບໍ່ຮູ້ວ່າມື້ໃດວັນໃດ ເຮົາຍັງບໍ່ມີ ເຮົາມີມື້ໃດເຮົາກໍເຮັດມື້ນັ້ນພີ່ນ້ອງເນາະ. ແຕ່ວ່າບ່າວຈ່ອຍກໍບໍ່ໄດ້ມີງົບປະມານວ່າຊິເຮັດໂຕເທພື້ນຫັ້ນນະ ເພາະວ່າເຮົາມີງົບປະມານແຄ່ຊື້ເສົາກັບມຸງສັງກະສີ ຊື້ໄມ້ນັ້ນແຫຼະ ສ່ຳນັ້ນແຫຼະພີ່ນ້ອງເນາະ. ກະສ່ຳນີ້ກະດີໃຈແລ້ວພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນເນາະ ທີ່ເພິ່ນຊ່ອຍເຫຼືອມາ ກະໃຫ້ເພິ່ນຢູ່ດີມີແຮງເນາະ ມີແຕ່ຄວາມສຸກຄວາມຈະເລີນນັ້ນແຫຼະ. ທາງໝໍຈ່ອຍກະດີໃຈພີ່ນ້ອງເນາະ ກະໄດ້ເຫັນ ຍ້ອນຢາກໄດ້ພີ່ນ້ອງເນາະ ກະເລີຍເພິ່ນສົ່ງເງິນມາໃຫ້ ໝໍຈ່ອຍກະທຳການຈຸດປະສົງທີ່ວ່າໃຫ້ເນາະ. ນີ້ແຫຼະພີ່ນ້ອງ ທາງໝໍຈ່ອຍກະດີໃຈຫຼາຍໆ ພີ່ນ້ອງເນາະ ທີ່ວ່າໄດ້ເສົາ ເຫັນເສົາເຫັນຫຍັງກະມາ ໄມ້ຕອກຂອກຕາກະມີເນາະ. ກະເຫຼືອແຕ່ວ່າເຮົາຂຶ້ນໂຄງຫຼັງຄາ ເຮົາກໍຊິໄປເອົາໂລຊິງມາໃສ່ພີ່ນ້ອງເນາະ ວ່າມັນຊິກວ້າງ ມັນຊິຮອມສ່ຳໃດ ກະລໍເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ເນາະ ການລໍເບິ່ງ ແລ້ວກະພິຈາລະນານຳກັນອີກທີໜຶ່ງພີ່ນ້ອງເນາະ. ກະຖ້າມີເງິນກະ ບ່າວຈ່ອຍກະຢາກເຮັດ ທີດຽວເລີຍຫັ້ນນະພີ່ນ້ອງ ຖ້າວ່າມີເງິນ. ອັນນີ້ເຮົາກໍບໍ່ໄດ້ມີເງິນຄ່າສ້າງຄ່າຫຍັງເດ້ພີ່ນ້ອງ ແຕ່ວ່າເຮົາກໍມາແບບວ່າໃຫ້ເພິ່ນກໍເລັກໆນ້ອຍໆ ແບບວ່າຫັດໃຫ້ຕາງຫາຫັ້ນນະພີ່ນ້ອງ ແຕ່ບໍ່ຮູ້ວ່າຊິຫຼາຍຊິໜ້ອຍກໍຍັງບໍ່ໄດ້ເວົ້າຫັ້ນນະພີ່ນ້ອງ ເພາະວ່າເຮົາໃຫ້ກໍຕາງຫາ ແບບວ່າຫາພີ່ຫານ້ອງ ຫາເອື້ອຍຫາຫຍັງມາຊ່ອຍກັນຫັ້ນນະພີ່ນ້ອງເນາະ. ເຮົາກໍຕາມຫາຊ່ອຍກັນ ໃຫ້ແບບວ່າຕາງຫາ ແບບວ່າຫາພີ່ຫານ້ອງ ຫາໝູ່ເພິ່ນນັ້ນແຫຼະເນາະ ມາຊ່ອຍກັນຄົນລະເລັກຄົນລະໜ້ອຍ. ເຮົາກໍບໍ່ແມ່ນວ່າອັນນັ້ນດອກພີ່ນ້ອງເນາະ ເຮົາກໍບໍ່ໄດ້ວ່າມີເງິນຈ້າງ ເງິນຖົງເງິນຖັງປານນັ້ນ ເຮົາກໍມີແຕ່ວ່າງົບປະມານເຮົາມີແຕ່ຊ່ຳນີ້. ໃນໃຈເຮົາກໍຢາກເຮັດໃຫ້ມັນແລ້ວ ແຕ່ວ່າມັນບໍ່ແລ້ວ ຊ່ຳນີ້ເຮົາໄດ້ຊ່ຳນີ້ເຮົາກໍດີໃຈແລ້ວພີ່ນ້ອງ ເຮົາບໍ່ເຖິງວ່າອັນນັ້ນ ເຮົາມີເຮົາຄ່ອຍເຮັດອີກທີໜຶ່ງຫັ້ນນະ. ຕາມຈຸດປະສົງທີ່ບ່າວຈ້ອຍຊິເຮັດຫັ້ນນະພີ່ນ້ອງເນາະ ກະຄັນມີເງິນພໍກະເຮັດໃຫ້ມັນແລ້ວທີດຽວ ມັນກະດີຄືກັນ ມັນຈັ່ງງ່າຍ. ອັນນີ້ຈຸດ ແຕ່ວ່າເງິນເຮົາບໍ່ພໍ ເຮົາກໍຕ້ອງເຮັດເອົາຊ່ຳທີ່ວ່າເງິນພໍ ແລ້ວກໍໂຈະໄວ້ ມີເງິນກໍຕ້ອງເຮັດໃໝ່ຫັ້ນນະພີ່ນ້ອງ ດຳເນີນການໃໝ່ ເວົ້າຈັ່ງຊັ້ນນະ ຖ້າວ່າມີ ແຕ່ບໍ່ຮູ້ວ່າຊິມີຕອນໃດກໍບໍ່ຮູ້ຄືກັນພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ກະພໍດີກີ້ນີ້ມີຄົນໂທມາພີ່ນ້ອງເນາະ ກໍເລີຍແບບວ່າເຮົາກໍຕ້ອງໄປເບິ່ງ ກະໝູ່ຄູ່ໂທມາຫາເນາະ ກະບໍ່ມີຫຍັງດອກພີ່ນ້ອງເນາະ ກໍເລີຍບໍ່ໄດ້ຮັບເພິ່ນບໍ່ທັນເນາະ. ເຮົາກໍມານີ້ແຫຼະ ເວົ້າເລື່ອງເຮືອນຄືເກົ່ານັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ກະບ່າວຈ້ອຍກະຊິມາອັບເດດນີ້ ເສົາກໍມາແລ້ວພີ່ນ້ອງ ຫ້າຕົ້ນ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ແຫຼະພີ່ນ້ອງ ດີໃຈຫຼາຍຢູ່ ແຕ່ວ່າຍັງບໍ່ຕັ້ງ ອີກມື້ສອງມື້ນີ້ແຫຼະພີ່ນ້ອງເນາະ ມື້ສອງມື້ສາມມື້ນີ້ແຫຼະ ປະມານນີ້ແຫຼະ ກໍຊິໄດ້ຕັ້ງແຫຼະພີ່ນ້ອງ. ຕັ້ງຂຶ້ນແລ້ວກໍຊິຂຶ້ນໂຄງຫຼັງຄາ ແລ້ວກໍໄມ້ເຮົາກໍຊື້ມາຄົບເປັນທີ່ລຽບຮ້ອຍພີ່ນ້ອງເນາະ. ເສົາກໍຫ້າຕົ້ນ ຊິມາຕັ້ງເຮືອນນີ້ແຫຼະພີ່ນ້ອງ ມາເກາະກະເທີບອອກນີ້ ໄມ້ຕອກຂອກຕາກໍໄດ້. ໄມ້ຕອກຂອກຕາເຮົາກໍຢາກອັນນັ້ນພີ່ນ້ອງ ເສຍໂອ ນີ້ແຫຼະພີ່ນ້ອງເນາະ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ທາງເຮືອນບ່າວຈ້ອຍຫັ້ນແຫຼະພີ່ນ້ອງເນາະ. ກະມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ກະໃຫ້ FC ຫຼາຍໆທ່ານເບິ່ງເນາະ. ແຕ່ວ່າບ່າວຈ້ອຍກະໄດ້ແຕ່ເສົາກັບໄມ້ ແລ້ວກະສັງກະສີກະຍັງເດ້ພີ່ນ້ອງເນາະ. ກະວ່າເທິງພື້ນນີ້ເຮົາກະຍັງບໍ່ໄດ້ເທດອກພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ມີງົບປະມານນະພີ່ນ້ອງ ງົບປະມານເຮົາບໍ່ພຽງພໍ ເຮົາກະໂຈະໄວ້ກ່ອນ ຂໍພຽງແຕ່ໄດ້ມຸງ ແລ້ວກະໄດ້ອັນນັ້ນແຫຼະພີ່ນ້ອງເນາະ ໄດ້ມຸງ ແລ້ວກະໄດ້ແບບອັນນັ້ນອອກ ເຮົາກະດີໃຈແລ້ວພີ່ນ້ອງ. ຊ່ຳນີ້ເຮົາກະດີໃຈຫຼາຍແລ້ວພີ່ນ້ອງເນາະ ເສົາເຮົາກະໄດ້ແລ້ວ ກະໄດ້ຈ່າຍເງິນເປັນທີ່ລຽບຮ້ອຍ ເສົາລະ 500,000 ພີ່ນ້ອງເນາະ ກະທັງໝົດກະເປັນເງິນກີບປະມານ 2 ລ້ານ 5 ພີ່ນ້ອງເອີຍ ເກືອບ 5,000 ເສົານະ ເກືອບ 5,000. ແຕ່ເສົາຢ່າງດຽວເດ້ພີ່ນ້ອງເອີຍ ແຕ່ເສົາຢ່າງດຽວນະກໍເກືອບ 5,000 ອັນນີ້ກະເກືອບໝື່ນ 8,000 9,000 ປະມານ 8,000 ປາຍ ເກືອບ 9,000 ປາຍ 8,000 9,000 ນັ້ນແຫຼະ ຕີໄປ 9,000 ພີ່ນ້ອງ ຕີໄປ 9,000 ໄມ້ນີ້ 9,000 ມາບວກອີກກະເກືອບ 5,000 ເປັນໝື່ນປາຍແລ້ວພີ່ນ້ອງເອີຍ. ຊ່ຳນີ້ຍັງບໍ່ໄດ້ອັນນັ້ນເດ້ ໝື່ນປາຍແລ້ວພີ່ນ້ອງ ໝື່ນກວ່າແລ້ວເນາະ. ກະຖືວ່າເຮົາກໍໄດ້ເສົາມາແລ້ວພີ່ນ້ອງເນາະ ກະລໍຖ້າແບບວ່າມື້ດີ ເຮົາກະຊິຍົກຂຶ້ນຫັ້ນນະພີ່ນ້ອງ. ກະຊິຫາພີ່ຫານ້ອງ ຫາເອື້ອຍຫານ້ອງນັ້ນແຫຼະ ມາຊ່ອຍກັນຍົກ ແຕ່ບໍ່ຮູ້ວ່າໃນທີ່ມື້ຍົກບ່າວຈ້ອຍຊິໄດ້ຢູ່ບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກະເບິ່ງກ່ອນ ໜ້າຊິໄດ້ຢູ່ຢູ່ດອກພີ່ນ້ອງ ເພາະວ່າໄປເຮັດວຽກຢູ່ພຸ້ນກະໜ້າຊິແລ້ວ ອີກສອງມື້ໜ້າຊິແລ້ວຢູ່ດອກ ໄປພຸ້ນກະໄດ້. ກໍຊິມາເຮັດບ້ານເຈົ້າຂອງກ່ອນພີ່ນ້ອງເນາະ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ແຄ່ຍົກກັບທຳຫຼັງຄາຢ່າງດຽວນັ້ນແຫຼະພີ່ນ້ອງເນາະ ສ່ວນຂອງບ້ານບ່າວຈ່ອຍກໍປະມານນັ້ນ ແຕ່ວ່າສ່ວນທີ່ເຫຼືອມັນຍັງບໍ່ມີງົບປະມານ ກະໂຈະໄວ້ກ່ອນ ກະລໍຖ້າວ່າມີມື້ໃດກໍຄ່ອຍທຳອີກຕໍ່ໄປຫັ້ນນະພີ່ນ້ອງເນາະ ກະຈະເປັນປະມານນັ້ນເນາະ. ໂອ້ ລູກເຕົ້າບ່າວຈ່ອຍຫຼາຍໆຄົນເດ້ພີ່ນ້ອງເອີຍ ເບິ່ງກໍ ພາກັນເຮັດຫຍັງອັນນັ້ນນະ? ສະບາຍດີປ້າລຸງໄດ້ໄໝ? ສະບາຍດີປ້າລຸງ. ສະບາຍດີປ້າລຸງ. ສະບາຍດີ. ສະບາຍດີໄດ້ໄໝ? ມີແຕ່ຢາກໄປເດ້. ນີ້ແຫຼະຊ່ວງຄ່ຳໆເຢັນໆ ພີ່ນ້ອງເນາະ ຄ່ອຍຄ່ຳລົງແລງແລ້ວ ພໍ່ແມ່ພີ່ນ້ອງເອີຍ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ກະທາງດອນບ່າວຈ່ອຍກໍບໍ່ໄດ້ກວ້າງບໍ່ໄດ້ຂວາງດອກພີ່ນ້ອງເນາະ ກະຢາກກໍມັນກວ້າງມັນຂວາງ ແບບທາງເຮືອນເຮົາກໍຊິ ໃນເຮືອນກໍຊິບໍ່ຮົກບໍ່ອັນນັ້ນນະ ມັນກໍຊິບໍ່ຮົກບໍ່ຫອມຫັ້ນນະພີ່ນ້ອງ ເພາະວ່າເຮົາມີແຕ່ນັ້ນ ມັນກະແມ່ນຢູ່ວ່າເຮືອນບ່າວຈ່ອຍກະຫຼັງໃຫຍ່ບໍ່ກະໃຫຍ່ຢູ່ ແຕ່ວ່າມັນກະບໍ່ມີບ່ອນແບບວ່າເກັບຫັ້ນເກັບນີ້ໄວ້ນະ ເພາະວ່າເຂົ້າກະຢູ່ໃນເຮືອນ ນ້ຳກະຢູ່ໃນເຮືອນຫັ້ນນະ ມັນກໍເລີຍແບບວ່າເປັນເຮືອນເປັນແຄບໄປຫັ້ນນະພີ່ນ້ອງ ເລີຍມັນບໍ່ກວ້າງ ຄັນເຮົາເກາະອອກ ມັນກະມີບ່ອນໄວ້ບ່ອນວາງ ມັນກະຊິກວ້າງຊິຂວາງ ເຮົາກະອັນນັ້ນອີກແບບໜຶ່ງພີ່ນ້ອງ ມັນກະຊິມີບ່ອນວາງ ຫັດວາງນີ້ໄວ້ ຫັດໄວ້ນີ້ຫັ້ນນະ ມັນກະຊິສະດວກສະບາຍອີກແບບໜຶ່ງພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກະຖ່າຍອັບເດດໃຫ້ FC ໄດ້ເບິ່ງເນາະ ກະຂອງມາແຕ່ລະຢ່າງເຮົາກໍຕ້ອງມາຖ່າຍໃຫ້ເພິ່ນເບິ່ງ ເພາະວ່າເຮົາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກະ FC ຫຼາຍໆຫັ້ນເນາະ ກະຈັ່ງໃດກໍຝາກເປັນກຳລັງໃຈ ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ່ອຍແດ່ເດີພີ່ນ້ອງເນາະ. ຫຼັງຈາກເສົາມາສົ່ງ ບ່າວຈ່ອຍກະອັນນັ້ນແຫຼະພີ່ນ້ອງເອີຍ ດີໃຈເນາະ ເຮົາກໍສັ່ງມາຕາມທີ່ຈຸດປະສົງຜູ້ໃຫຍ່ເພິ່ນຊ່ອຍເຮົາ ເຮົາກໍຕ້ອງເຮັດຕາມຈຸດປະສົງຂອງເພິ່ນພີ່ນ້ອງເນາະ ທີ່ວ່າເພິ່ນຊ່ອຍ ເຮົາກໍບໍ່ໃຫ້ເສຍນ້ຳໃຈທີ່ວ່າເພິ່ນຊ່ອຍມາພີ່ນ້ອງເນາະ ຍ້ອນເຮົາຢາກໄດ້ອີ່ຫຼີເດ້ພີ່ນ້ອງ ເຮົາຍັງເຮັດ ຄັນວ່າເຮົາບໍ່ຢາກໄດ້ ເພິ່ນໃຫ້ເງິນມາກໍບໍ່ໄດ້ເຮັດພີ່ນ້ອງ ຄັນວ່າເຮົາບໍ່ໄດ້ຢາກໄດ້ ອັນນີ້ເຮົາຢາກໄດ້ ເພິ່ນໃຫ້ມາເຮົາກໍຕ້ອງເຮັດ ເຮົາກໍຕ້ອງຊື້ ເຮົາຕັ້ງໃຈຢາກໄດ້ໂຕນີ້ເດ້ ໃນເມື່ອເຮົາມີເງິນເຮົາກໍຕ້ອງຊື້ຕ້ອງເຮັດຫັ້ນນະ ຖ້າວ່າເຮົາມີເງິນແລ້ວ ເຮົາເອົາໄປໃຊ້ຈ່າຍຢ່າງອື່ນ ມັນກໍບໍ່ ຈຸດປະສົງທີ່ເພິ່ນຊ່ອຍມາ ເພິ່ນກໍບໍ່ຢາກຊ່ອຍຫັ້ນນະພີ່ນ້ອງ. ອັນນີ້ຈຸດປະສົງເຮົາ ເຮົາຢາກເຮັດກະເທີບ ເຮັດນັ້ນເຮັດນີ້ ເຮົາກໍເຮັດຕາມໃຫ້ເພິ່ນ ຖ່າຍໃຫ້ FC ໄດ້ເບິ່ງ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພິ່ນກໍເຫັນ ເພິ່ນກໍດີໃຈ ທີ່ວ່າຈຸດປະສົງທີ່ວ່າເພິ່ນຊ່ອຍມາ ເພິ່ນກໍດີໃຈ ວ່າບ່າວຈ່ອຍຢາກໄດ້ອີ່ຫຼີ ເພິ່ນຢາກຊ່ອຍ ບ່າວຈ່ອຍໄດ້ເຮັດຕາມຈຸດປະສົງ ເພິ່ນກໍດີໃຈທີ່ເພິ່ນໄດ້ຊ່ອຍມາເນາະ ເພິ່ນກໍດີໃຈທີ່ວ່າເພິ່ນໄດ້ຊ່ອຍບ່າວຈ່ອຍ ກໍແບບນັ້ນພີ່ນ້ອງ. ຈຸດປະສົງທີ່ບ່າວຈ່ອຍອັນນັ້ນດອກ ບໍ່ໄດ້ວ່າມີຫຍັງມາກມາຍດອກພີ່ນ້ອງເອີຍ ເພາະວ່າທາງບ່າວຈ່ອຍນີ້ ຈຸດປະສົງບ່າວຈ່ອຍຢາກໄດ້ກະເທີບ ກະຄວາມຝັນເປັນຈິງແລ້ວພີ່ນ້ອງເນາະ ແຕ່ວ່າສ່ວນທີ່ມັນບໍ່ແລ້ວເຮົາກໍໄວ້ກ່ອນຫັ້ນນະພີ່ນ້ອງ ເຮົາເອົາສ່ວນທີ່ມັນແລ້ວກ່ອນຫັ້ນນະ. ຈຸດປະສົງບ່າວຈ່ອຍກໍເອົາໄປທີລະຢ່າງ ທີລະເລັກທີລະນ້ອຍ ເຮົາຫາເງິນຫາຄຳໄດ້ ເຮົາກໍຄ່ອຍຕໍ່ເຕີມ ຄ່ອຍເຮັດໄປບາດນີ້ຫັ້ນນະ ສ່ຳນີ້ເຮົາກໍໂອເຄແລ້ວພີ່ນ້ອງເນາະ. ກໍຢາກໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຫັ້ນແຫຼະພີ່ນ້ອງ ຈຸດປະສົງທີ່ວ່າບ່າວຈ່ອຍວ່າ ໂອ້ ໄດ້ມາແລ້ວບໍ່ເຮັດບໍ່ອັນນັ້ນ ມັນກໍບໍ່ໄດ້ພີ່ນ້ອງເນາະ ມັນກໍຕາມຈຸດປະສົງຜູ້ໃຫຍ່. ນີ້ພີ່ນ້ອງ ເຫັນບໍ່ ດອກໄມ້ນີ້ ດອກລັກພີ່ນ້ອງ ດອກລັກພີ່ນ້ອງ. ພີ່ນ້ອງວ່າດອກຫຍັງເດ້ນີ້ພີ່ນ້ອງ ດອກລັກ ຊິມີຄົນ ອັນນັ້ນຄືດອກລັກຢູ່ບໍ່ນີ້ພີ່ນ້ອງ ດອກລັກຫຼືດອກຮັກ ດອກຮັກກໍໄດ້ ແລ້ວແຕ່ພໍ່ແມ່ພີ່ນ້ອງຢາກຮູ້ເນາະ ຫຼາຍຄົນກໍອາດຊິຮູ້ ຫຼາຍຄົນອາດຊິບໍ່ຮູ້. ຜູ້ໃດຮູ້ກໍຄອມເມັນມາຕອບແດ່ເດີພີ່ນ້ອງ. ດອກໄມ້ສວຍໆງາມໆເນາະ ຢູ່ໃນໜ້າເຮືອນບ່າວຈ່ອຍເອງພີ່ນ້ອງເນາະ ໜ້າເຮືອນໜ້າຊານນີ້ແຫຼະ. ເພາະວ່າມັນ ອັນນີ້ກໍເຮົາກໍ ຈຸດປະສົງເຮົາກໍບໍ່ໄດ້ວ່າເຮົາມາປູກມັນບໍ່ ຫຼືວ່າມັນເກີດມັນເອງ ໜ້າມັນຈະເກີດເອງນະພີ່ນ້ອງ. ເຮົາກໍບໍ່ໄດ້ມາປູກມັນດອກ ມັນເກີດເອງ ເພາະວ່າເມື່ອກ່ອນມັນກໍເປັນປ່າດອກອັນນີ້ແຫຼະ ສ່ວນມາກນະ ສ່ວນຫຼາຍມັນກໍຊິເປັນປ່າດອກຮັກນີ້ແຫຼະພີ່ນ້ອງ. ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ນຳຈຸດປະສົງກໍດອກໄມ້ສີມ່ວງໆ ພີ່ນ້ອງ ຫຼາຍເດ້ພີ່ນ້ອງ ດອກໄມ້ສີມ່ວງ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ ມັນກໍເປັນກຳລັງຕູມເນາະ ໂຕບານກໍມີພີ່ນ້ອງ ໂຕບານໂຕຕູມ ດອກໄມ້ເນາະ. ດູເຮືອນແລ້ວກໍບໍ່ຕ້ອງຊີຣຽສພີ່ນ້ອງເລີຍ ມາດູດອກໄມ້ຕໍ່ເນາະ ກໍແບບສວຍໆງາມໆ ກໍຖ່າຍຕາມອັນນັ້ນທີ່ບ່າວຈ່ອຍຖ່າຍນັ້ນແຫຼະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ກະຂອບບຸນຂອບຄຸນ FC ທຸກຄົນທຸກທ່ານທີ່ເຂົ້າມາດູມາຊົມ ແລ້ວກໍບໍ່ຂ້າມໂຄສະນາເນາະ ພໍໃຫ້ບ່າວຈ່ອຍມີລາຍໄດ້ຈຸນເຈືອຄອບຄົວ ຫຼືວ່າໄປຖ່າຍຄລິບພໍໄດ້ເງິນ ແບບວ່າເຕີມນ້ຳມັນໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຈຸດປະສົງບ່າວຈ່ອຍກະໃຫ້ພີ່ນ້ອງກົດໄລກົດແຊ ແລ້ວກໍເບິ່ງຄລິບບ່າວຈ່ອຍ ເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີພໍ່ແມ່ພີ່ນ້ອງເນາະ. ກະຄລິບນີ້ກະໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວຈ່ອຍດຳເນີນການຕໍ່ເລື່ອງເຮືອນໃຫ້ມັນເສັດເນາະພີ່ນ້ອງ. ກໍຂອບບຸນຂອບຄຸນ FC ແລ້ວກໍໝູ່ເພິ່ນໝົດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ ແລ້ວກໍແມ່ໆທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ເຖິງວ່າຊິຢູ່ໃສກໍແລ້ວແຕ່ພີ່ນ້ອງ ຮັກແພງກັນຄືເກົ່າພີ່ນ້ອງ ເປັນກຳລັງໃຈໃຫ້ເດີພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ບ່າວຈ່ອຍຂໍຈົບຄລິບພຽງເທົ່ານີ້ເນາະ ຖ້າຜິດພາດປະການ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ສະຫວັດດີ ແລະ ສະບາຍດີ ຊ່ວງຄ່ຳໆ ແລງໆ ເຢັນໆ ພີ່ນ້ອງເອີຍ.